ອູ້ ລິບ ປາດ ສີໝົດ. ນີ້ໜໍ່ໄມ້. ສະບາຍດີເດີທຸກຄົນເນາະ ມື້ນີ້ກະຊິແລກະຊິພາມາ ພາໄປຢາມຈິບເດີ. ມື້ນີ້ຢູ່ໄຮ່ຢູ່ນາຂ້ອຍເອງເດີ ກໍກຳລັງນະ ກຳລັງເອາະເຂົ້າກໍໄດ້. ເກັບເນາະ ພະຍາຍາມຈິບ ລອງເບິ່ງ ຝົນຕົກໃໝ່ໆ ມັນມືດ ມືດ ທ້ອງຟ້າກໍຍັງມືດຄຶ້ມຢູ່ນັ້ນນະ ເບິ່ງເດ້ ຍັງມືດອຶ້ມໆຢູ່ເນາະ ກໍບໍ່ຮູ້ວ່າມັນລະໂຍດລົງມາຍາມເລີ. ພະຍາຍາມເບິ່ງເນາະ ວ່າມັນໝານຢູ່ບໍ່? ປາລົງແລ້ວບໍ່ ຫຼືຍັງ? ກໍປາລົງກໍຄືຢູ່ໄດ໋ ຊາປີແຕ່ເກົ່າ ແຕ່ວ່າອັນນີ້ກະເບິ່ງໄປນີ້ແຫຼະເນາະ. ຄັນປາມີທັນລົງ ຫຼືແມ່ນມີທັນໄດ້ຫຼາຍແຫຼະປາກະ ໄປເບິ່ງນຳກັນເລີຍ. ລົງໃນຄລິບກ່ອນນັ້ນລະ ພໍດີວ່ານ້ຳມາແລ້ວ ກໍເລີຍ ໂອ້ ມາພໍດີມານາ ກໍເລີຍວ່າ ເອີ ໄປຢາມມັນກ່ອນວ່າ ໃສ່ຮອດແລ້ວ ນີ້ ນ້ຳຫ້ວຍນ້ອຍ ພີ່ນ້ອງເອີຍນະ. ບ່ອນຢຽບກໍຍັງມີເຫັດນີ້ເນາະ. ເຮັດແລ້ວກໍຝົນຕົກມາໂລດມື້ນັ້ນກະ ເບິ່ງນຳກັນເດີ ໝານຫຼືມີໝານ ພີ່ນ້ອງເອີຍ. ໂອ້ຍ ນີ້ຫາຈິບນ້ອຍຂ້ອຍເອງເນາະ ຢູ່ນາ. ອູ້ ລິບ ປາດ ໂອ້ ເລິກຄືກັນເວີຍ. ເອີບ ໂອ້ ຂຶ້ນບໍ່ຕື່ນໃດ໋. ເອີບ ເອີບ ຂຶ້ນບໍ່ຕື່ນໆເດີພີ່ນ້ອງ. ຄືວ່າຕອນມີທັນ ຕອນເຮັດໃໝ່ ແຄ່ວ່າມີໄດ້ເລິກກວ່ານີ້. ມີແຕ່ຂີ້ເຫຍື້ອພີ່ນ້ອງເອີຍ. ໄປ ບາດນີ້ກັບເຂົ້າຝັ່ງ. ແຕ່ຄິດວ່າຕື່ນໆຊະເນາະ. ໂທ້ ພີ່ນ້ອງເອີຍ ຄິດວ່າມັນຕື່ນໆຊະເນາະ. ຜູ້ ຕອນເຮັດກໍມີໄດ້ເລິກປານນີ້ ຍ່າງລົງໄປຫວ່າມໂລດ. ໂອ້ໂທ້ ນ້ຳຝົນມັນກໍຕົກເທື່ອດຽວໜຶ່ງ. ສຳລັບ ມຶງກໍຊິບໍ່ທັນມີແລ້ວເນາະພີ່ນ້ອງເນາະ ກໍຊິໄດ້ກິນກະກຸ້ງມື້ແລງພຸ້ນແຫຼະ ເພາະວ່າປາຄືຊິມີທັນລົງດອກ ຄັນປາລົງນະມັນຖືກແລ້ວນີ້ນະ ເຫັນແລ້ວປາ ຂໍປານະ ແຕ່ວ່າອັນນີ້ມີແຕ່ກຸ້ງໜ້ອຍດຽວໜຶ່ງກັບຂີ້ເຫຍື້ອ ຂີ້ເຫຍື້ອບໍ່ຕອງເຊີ ໄດ້ຢູ່ຖ້ວຍໜຶ່ງ ຍັງບໍ່ທັນຫຼາຍປານເລີ ຮອບນີ້ນະ ມີໝົມໜໍ່ໄມ້ດອກ ຈັກໜ້ອຍ ຈັກໜ້ອຍພາໄປຫາໜໍ່ໄມ້ເດີ. ໂອ້ ເປະເລີຍ ລູບເລີຍ ໄມ່ໄດ້ນະມື້ນີ້ນະ ຕ້ອງໄດ້ມີແນວກິນໄດ໋. ຊິໄດ້ໄປຫາໜໍ່ໄມ້ເດີບາດນີ້. ຢ່າລືມເນາະ ຜູ້ເລີເຮົາມາເບິ່ງ ຢ່າລືມເນາະ ກົດຕິດຕາມ ຫຼືວ່າກົດໄລ ກົດແຊຊ່ອຍແດ່ເດີເນາະ ເພາະຫຼາຍຄົນເຫັນນຳກັນເນາະ ເພາະວ່າຂ້ອຍເອົາລົງກໍບໍ່ໄດ້ແມ່ນທໍ່ຄລິບ ອັນຫາຢູ່ຫາກິນນີ້ເນາະ ສ່ວນຫຼາຍກໍຄລິບສອນຄີບອດພຸ້ນ ແຕ່ວ່າອັນນີ້ກໍເອົາລົງເນາະ ເພື່ອບາງເທື່ອບາງຄົນເພິ່ນຈະຮູ້ ໂອ້ຍ ເອົາຄລິບສອນຄີບອດ ເພາະວ່າຄິດວ່າຢູ່ເມືອງຢູ່ນາ ບໍ່ແມ່ນເດ້ເນາະ ຢູ່ບ້ານນອກບ້ານນາ ເຮັດໄຮ່ເຮັດນາຄືກັນນັ້ນແຫຼະ. ອັນນີ້ກໍໄດ້ນະ ເຂົ້າກໍກຳລັງຢູ່ພໍກ່ຽວ ກຳລັງຢູ່ພໍກ່ຽວ ກຳລັງກົມ ເຮົາກໍເອາະ ໂອ້ຍ. ຜູ້ຊ່າງລົງບໍ່ມີເລິກໄປເລີຍເນາະ ວ່າ ບັດຍ່າງລົງໄປເພັກເອິກ. ໂຢ ຄິດວ່າມີເລິກເລີຍເນາະ ຄັນນັ້ນແຕ່ເກົ່າກໍຍ່າງໄປຍ່າງມາຢູ່. ໂຢ ຄິດວ່າມີເລິກຫັ້ນແຫຼະ ເຮົາກະຍ່າງລົງໄປເຊີ ເພາະວ່າພໍແຕ່ຢື້ເທິງແຫຼະ ຄວາມຄິດນະ ຍ່າງໄປຫວາມໂລດ ໂທ້ວ່າ. ມີທັນລົງນີ້ນະ. ປາມີທັນລົງນີ້ ແນ່ ໄດ້ໂຕໜຶ່ງ ປາຊິວ. ເອີຍ ມີມົມໄປຫາໜໍ່ໄມ້ດອກ ກຸ້ງ ສອງໂຕປາຊິວ. ໂອ້ ກຸ້ງ ດິນເດວໆ ສອງໂຕພຸ້ນໃດ໋. ແຕ່ມີແຕ່ຂີ້ເຫຍື້ອ ວິດຫາໜໍ່ໄມ້ດອກ ໄປຫາສັບໜໍ່ໄມ້ກ່ອນບາດນີ້. ໄປຫາໜໍ່ໄມ້ຕໍ່ບາດນີ້ພີ່ນ້ອງເອີຍ. ມີບໍ່ໜໍ່ໄມ້? ໂອ້ ມີຢູ່ພີ່ນ້ອງເອີຍ. ນະ. ນີ້ ສີໝົດ. ນີ້ ມີຢູ່ບໍ່ນໍ? ນີ້ໜໍ່ໄມ້. ນີ້ ໂອ້ ສົມພໍມັນເປັນແມງ. ໂອ້ຍ ບໍ່ກິນ ບໍ່ເປັນກິນອັນນີ້ ທົນ ທົນ. ໂອ້ ແຕ່ໂຕແຕ່ເຕົ້າມັນ ພີ່ນ້ອງ ໄດ້ກິນຢູ່ ກິນໄດ້ຢູ່ຊັ້ນນີ້. ໄປຫາບ່ອນໃໝ່ ຫາກໍໃໝ່. ອໍ. ມື້ນີ້ພາມາຫາໜໍ່ໄມ້ເດີ ມື້ນີ້ເດີ ພາມາປົ່ນປາໜໍ່ໄມ້ສົດໆເລີຍແຫຼະມື້ນີ້. ໂອ້ ໜໍ່ໄມ້ບົງເດີພີ່ນ້ອງເດີ ຫາໜໍ່ໄມ້ບົງ. ອໍ ຕາ ອັນນີ້ເນາະ ເດ້ ເຫັນບໍ່? ນີ້ ແມງມັນ ນີ້ ແໜງນ້ອຍແໜງເນັກມັນກໍເອົາພີ່ນ້ອງ ພໍໄດ້ແກງ ນີ້ ຕື່ມກັນ ຍຸງກະຍຸງ ປາດ. ໝົດແລ້ວ ຂອງໜໍ່ໄມ້ຕົວນີ້ເນາະ ເຕັມໝົດແລ້ວ ໄປ ອອກນອກບັດນີ້ ອອກໄປຫາທາງນອກ ໂອ້ຍ ໄປກໍໄມ້ອີກ ອໍ ຕະ. ຝົນຕົກເນາະ ແຕ່ວ່າປາມັນຍັງບໍ່ທັນລົງ ມັນກໍເລີຍບໍ່ຖືກຕອນຖືກດີຫຼາຍເລີຍ ບໍ່ມີແນວກິນ ຄັນບໍ່ຫາ. ແໝ ໄດ້ແມງແຄງພີ່ນ້ອງເອີຍ ນະ ຄັນບໍ່ຫາໜໍ່ໄມ້ກິນເລີຍກໍບໍ່ມີແລ້ວແນວກິນນະ. ແຕ່ວ່າຢູ່ບ້ານນອກເຮົາພໍໄດ້ກິນຢູ່ແລ້ວເນາະ ຫາກິນ. ໂອ້ ຍຸງກໍຍຸງ. ຕາມໂຫຍ. ເພື່ອຊິຮອດປ່າ ຊິເລີໜໍ່ໄມ້ນີ້ກໍບໍ່ໄດ້ມີເດ້ພີ່ນ້ອງເອີຍ. ໄດ້ຢູ່ ຢູ່ເດ້. ໂອ້ ນີ້ແຕ່ປາຍມັນ. ສຳລັບຄລິບນີ້ລະມັນຊິຍາວໆແດ່ໜ້ອຍໜຶ່ງເດີເນາະ ເພາະວ່າເປັນຄລິບທີ່ວ່າຫາຢູ່ຫາກິນແຖວເນາະ ແຖວໜ້ານີ້ລະ ໂອ້ຍ. ກະຍັງຄຳນຳນີ້ແຫຼະ ໃຫ້ຍ່າງກ່ອນ ບໍ່ເລິກ ບໍ່ເລິກ ຈະໄດ້ໃຄແນ່ ຄືບໍ່ເລິກເນາະ. ເລາະຕາມສາຍຫ້ວຍນ້ອຍແຖວໃກ້ນາຂ້ອຍນີ້ແຫຼະພີ່ນ້ອງເອີຍ. ເບິ່ງກໍໄມ້ອີກ ໄມ້ສັງໄພ ໂອ້ ບໍ່ເອົາໄມ້ສັງໄພ ເຂົາເຈົ້າປຸ ໄມ້ບົງແລ້ວ ໂອ້ ມີຜູ້ຫາຢູ່ໃດ໋ນະ ມີບໍ່ເຂົາຄວັດພີ່ນ້ອງເອີຍ ເດ້ ນີ້ ມີຜູ້ມາຫາກ່ອນແລ້ວ. ໂອ້ ມີແມ່ນຕົວຫາ ມີຄົນຫາຢູ່. ເອົາຕາ ຕາ ອັນນັ້ນເຂົາໄປຂາຍຕະຫຼາດຖົງໜຶ່ງ 5000 ເວົ້າແພງ ບໍ່ຄ່ອຍຫານີ້ນະ ຍັງມີໄທໂດດໄດ້ຖົງໜຶ່ງຊ້ຳ ມີມາ. ຕົກແປນປາຍຕົວນີ້. ຂາວໆ. ນມີຫຍັງເນາະ. ໂອ້ຍ ຍັງແຕ່ບ່ອນຫົວຄົກເລີຍພີ່ນ້ອງເອີຍ. ເອົາກະຕ່າມາກິນນີ້ ບ່ອນເຮົາເອົາຍາກພີ່ນ້ອງເອີຍ. ເຮົາໄປ ໄດ້ຂ້ານເຮົາໄປຫາ. ນີ້ ນີ້ ໄດ້ຊ້ຳ. ໂອ້ຍ. ອໍ ຕອນໄດ້ສັກຕຳແໜ່ງນະ. ໂອ້ ບາດນີ້. ໂອ້ ນ້ຳກະແທວ ນ້ຳມັນ ໂອ້ຍ. ແຕ່ກໍບໍ່ໄດ້ຫຼາຍພີ່ນ້ອງເອີຍ ສຳລັບມື້ນີ້ກໍພໍສ່ຳນີ້ ກະເດ້ ກະຄືຊິພໍແກງແຫຼະ ດຽວມື້ກໍໄປເບິ່ງຢູ່ເທິງໂຄກນຳອີກກ່ອນ ໄປເບິ່ງຢູ່ເທິງໂຄກອີກກ່ອນວ່າມັນຊິໄດ້ບໍ່ ມີບໍ່ເນາະ. ຫາໜໍ່ໄມ້ ໜໍ່ໄມ້ບົງຕາມທຳມະຊາດນະ ທຳມະຊາດບ້ານເຮົາເນາະ ມາແກງ. ແຕ່ວ່າບໍ່ແມ່ນວ່າຫາແຖວໜໍ່ໄມ້ປູບໍ່ ໜໍ່ໄມ້ນັ້ນບໍ່ ຄືໜໍ່ໄມ້ສັງໄພ ໜໍ່ໄມ້ນະ ເຮົາກໍບໍ່ໄດ້ເອົາເນາະ ມີແຕ່ໜໍ່ໄມ້ບົງ ໄມ້ບົງມັນເກີດເອງຕາມທຳມະຊາດເນາະ. ກະມີບາງບ່ອນເຂົາຫຸງເຂົາຫາມເນາະ ບາງບ່ອນກະ ເພາະວ່າໜໍ່ໄມ້ມັນກະຍືດແດ່ ແຕ່ວ່າບ່ອນເລີເຂົາເຈົ້າຫຸງຫາມກະ ເຮົາກະບໍ່ເອົາເນາະ ເຮົາກະເອົາແຕ່ບ່ອນທີ່ວ່າເຂົາບໍ່ຫຸງ ແຕ່ວ່າແຖວບ້ານເຮົາມັນບໍ່ມີຜູ້ຫຸງດອກເນາະ ສະບາຍ ຫາຢູ່ຫາກິນ ພໍໄດ້ຫາພໍໄດ້ກິນນີ້ ບໍ່ມີຜູ້ເວົ້າດອກ ຫາຂາຍນຳໝູ່ເວົ້າ. ອ່ະ ມື້ນີ້ເມືອໃບແກງ. ໄດ້ຫຼາຍເຕີບແລ້ວ. ເອົາ ຫາບຸນເອົາ. ໂອ້ຍ ມັນຢູ່ໃນແຖວຫາງ່າຍໆ ແຕ່ຕາຄົນບໍ່ຫາບໍ່ໄດ້ດອກ. ບອນເອົາບໍ່? ບອນໄວ້ເອົາບໍ່?